າຈະເລືອກເອົາສະປອດກໍໄດ້ເນາະ ສະປອດ ລອງກົດເດ້ ເຮົາກໍຈະໄດ້ຈຸດໜ້າດິນຕົວນີ້. ນອກຈາກການວາງເລກແບບພອຍເນາະ ເຮົາກໍສາມາດເລືອກເອົາຮູບແບບການລາຍງານ ຈະໃຊ້ແບບ Multiple Multiple ຄືເຮົາຈະລາກເສັ້ນໄປຕາມແລວນະ ເຮົາກໍຈະໄດ້ເລກຕາມທີ່ຢອງເທິງເສັ້ນຄອນທົວຫັ້ນ. ຄັນເຮົາກົດຕົວໃດ ມັນກໍຈະປາກົດບ່ອນທີ່ມັນຕັດ. ສົງໄສເຮັດຄືນເນາະ ເຮັດຕົວນີ້ແລ້ວ. ພາຍຫຼັງທີ່ເຮົາຄລິກຂວາເນາະ ກໍຈະເຫັນວ່າເລກຕົວນີ້ກໍຈະຄ້າງ. ກໍຖືວ່າ Surface ນີ້ເຮົາສຳເລັດເນາະ. ບັດນີ້ເຮົາມາເບິ່ງການນຳສະເໜີຫຼັກໝາຍເນາະ ເພາະຫຼັກໝາຍນີ້ເປັນສ່ວນທີ່ສຳຄັນ ເນື່ອງຈາກວ່າແລວຕົວນີ້ມັນຕ້ອງມີໄລຍະທາງເນາະ ໃຫ້ເຂົ້າໄປຫາໂຮມຢູ່ເທິງ ເລືອກເອົາປຸ່ມທີ່ຂຽນວ່າ Alignment ແລ້ວເຮົາກໍມາເລືອກເອົາຕົວທີສາມ ແລ້ວມາກົດໃສ່ເສັ້ນ PL ເນາະ ແລ້ວກໍ Polyline ເອົາ ອາຈານຊິກົດໃສ່ຕົວນີ້ເບິ່ງ. ກົດຖືກຕົວນີ້ແລ້ວ Enter. ພາຍຫຼັງທີ່ເຮົາ Enter ເທື່ອໜຶ່ງ ເຮົາກໍຈະເຫັນວ່າມີລູກສອນວ່າ ຕົວນີ້ກໍແທນໃຫ້ທິດທາງຂອງເລກສຸດທ້າຍເຮົາເນາະ ວ່າເລກສຸດທ້າຍເຈົ້າຊິໄປສຸດຢູ່ໃສ. ປັດຈຸບັນມັນກໍເລີ່ມຊີ້ແຕ່ເທິງລົງລຸ່ມແມ່ນຕິ. ຖ້າເຮົາຢາກກັບລູກສອນ ແມ່ນກົດຕົວນີ້ Reverse. ກໍລະນີນີ້ອາຈານຈະບໍ່ກັບ Enter ແລ້ວກໍຕັ້ງຊື່ເນາະ ຕັ້ງຊື່ໃສ່ Name ໃຫ້ເປັນລະບຽບ ຂຽນວ່າ STA ຂີດກ້ອງເນາະ RD1 ກໍແທນໃຫ້ຫຼັກໝາຍຂອງ RD1 ແລະ ໄຊນີ້ບໍ່ຕັ້ງຄ່າເນາະ. ທາງເຮົານີ້ອອກແບບສຳລັບຄວາມໄວເທົ່າໃດ Super Elevation ເຮົານີ້ຂອບເຂດຈະເອົາຈັກເປີເຊັນ ຕາມມາດຕະຖານຕົວນີ້. ແຕ່ວ່າເບື້ອງຕົ້ນນີ້ອາຈານຈະເວົ້າແຕ່ເລື່ອງຫຼັກໝາຍເນາະ ກໍຄືເລກບອກຫຼັກໝາຍ. ຕົວນີ້ໃຫ້ຄລິກໃສ່ No Label ເລືອກເອົາ Major Minor ກົດເຄື່ອງໝາຍສອ ແລ້ວກໍຕັ້ງຊື່ ຖ້າວ່າ Major ນີ້ເຮົາຊິເອົາຊ່ວງລະ 100 ແມັດ ຂຽນໃສ່ 100 Minor ເອົາຊ່ວງລະ 25 ແມັດເນາະ. Minor ແມ່ນເລກແບ່ງເລກເນາະ ຕົວແບ່ງ ຕົວນີ້ຕົວຍາວເນາະ ເລກຍາວ. ໂອເຄເນາະ ກົດໂອເຄ ເຮົາກໍຈະເຫັນວ່າ ກໍມີຄຳວ່າເລກຕົວນີ້ຂຶ້ນມາເນາະ. ທຳອິດນີ້ກໍຈະເລີ່ມແຕ່ສູນແມ່ນຕິ ມາຮອດນີ້ 100 ແມັດເນາະ ໄປເທື່ອລະ 100 ແມ່ນຕິ. ເລກສັ້ນຕົວນີ້ກໍແມ່ນເທື່ອລະ 25 ເນາະ ຕົວທີ່ເຮົາພິມ ກໍຖືວ່າສຳເລັດເນາະ Alignment. ລອງໄປເຮັດເບິ່ງເນາະ ເຮັດກໍລະນີໂຕ RD ອື່ນເບິ່ງ. ຍົກຕົວຢ່າງທວນຄືນເນາະ RD2 ເຮົາກໍເລືອກເອົາ Alignment ຕົວທີສາມ ເລືອກເສັ້ນຕົວນີ້ Enter Enter ອີກບາດໜຶ່ງ ຂຽນຊື່ໃສ່ວ່າ RD2 ແລະ ຄືເກົ່າເນາະ ອັນນີ້ບໍ່ແປງ ເພາະວ່າເຮົາຕັ້ງຄ່າຢູ່ສອແລ້ວ. ໂອເຄເລີຍ ກໍແລ້ວເນາະ. ເຕ ລອງໄປທວນຄືນອີກສອງເສັ້ນ. ບັດນີ້ເຮົາມາເບິ່ງການນຳສະເໜີຮູບຕັດຍາວເນາະ ເອີ້ນວ່າ Surface Profile. ຮູບຕັດຍາວນີ້ເຂົ້າໄປຫາ Home ແລ້ວເລືອກເອົາ Profile ແລ້ວເລືອກເອົາຕົວທຳອິດເລີຍເນາະ ຂຽນວ່າຕົວນີ້ ກົດໃສ່ເນາະ. ແລະ ປັດຈຸບັນໂປຣແກຣມຊິຖາມວ່າ ເຈົ້າຊິລາຍງານຂອງຕົວໃດເນາະ. ອາຈານຊິໃຊ້ລາຍງານໂຕໜຶ່ງເນາະ. ແລະ ດິນເຈົ້າເດເນາະ ດິນເຮົາກໍແມ່ນໂຕໜຶ່ງແມ່ນຕິ ເພາະເຮົາສ້າງໄວ້ Add ປຸ່ມນີ້ ກົດ Draw ເນາະ. ກົດ Draw ແລ້ວແຫຼະ ອາຈານຈະບໍ່ຕັ້ງຄ່າຫຍັງທັງນັ້ນນະ. ເຮົາກໍມີແຕ່ກົດຕົວສຸດທ້າຍເລີຍ ກົດໃສ່ທາງຂ້າງນີ້ເນາະ. ເຮົາກໍຈະເຫັນວ່າທາງໂຕນີ້ນີ້ ໜ້າດິນຂອງທາງໂຕນີ້ມັນຈະເປັນອັນນີ້ນະ ກໍຈະເລີ່ມໄລ່ແຕ່ສູນໄປນະ ອັນນີ້ກໍແມ່ນໄລຍະທີສູນ ອັນເດ ໂຕນີ້ກໍແມ່ນລະດັບນະ. ບາດນີ້ເຮົາຊິມາຕັ້ງຄ່າໂຕ ການຕັ້ງຄ່າໂຕຕາໜ່າງໂຕນີ້ເນາະ ເພາະວ່າເຮົາເບິ່ງເລກນີ້ບໍ່ເຂົ້າໃຈ ມັນຖີ່ໂພດ ກໍກົດໃສ່ຕາໜ່າງ ຄລິກຂວາເລືອກເອົາໂຕ edit ນະ edit ໂຕນີ້ ອາຈານກໍຈະເຂົ້າໄປຫາ grid ນະ ກໍຕິກໂຕນີ້ມາເລີຍ ໂອເຄນະ ໂຕນີ້ເອົາມາ grid ນີ້ left padding ນີ້ເອົາສູນນະ ສູນໄປກ່ອນ ແລ້ວແຕ່ຜູ້ປັບ. ໂຕນີ້ເຮົາກໍເອົາ 5 ເນາະ 5 ມິນ. ຫົວຂໍ້ເນາະ ຫົວຂໍ້ນີ້ອາຈານຈະບໍ່ເວົ້າເທື່ອ ອາຈານຊິເຂົ້າໂຕຟາກນີ້ເນາະ elevation ນີ້ ໂຕແມ່ນເລກໂຕນີ້ເນາະ ເລກລະດັບໂຕນີ້. ໂຕນີ້ອາຈານກໍຈະ offset ໄປທາງແກນ x ເນາະ ເອົາຕາມນີ້ກ່ອນ horizon ເນາະ ກໍຄືເລກໂຕນີ້ນີ້ horizon ນີ້ ເຮົາກໍພິມໂຕເລກຊ່ວງຍາວເນາະ ຊ່ວງຍາວກໍແມ່ນ 100 ເດ ຊ່ວງຍາວ ຊ່ວງສັ້ນແມ່ນ 25 ເນາະ. ແລະ display ເນາະ ເຮົາກໍຕິກເອົາ wrap ເນາະ wrap ໂຊໂຕໜັງສືເມື່ອກີ້ນີ້ ເຮົາ apply ມັນເນາະ. ເວລາເຮົາ apply ເຮົາກໍຈະເຫັນວ່າ ໂຕນີ້ກໍຈະງາມຂຶ້ນ ເບິ່ງງ່າຍ ແຕ່ elevation ມັນຜິດປົກກະຕິ ເຮົາກໍຕ້ອງໄດ້ໝູນກັບເນາະ ກໍຕ້ອງໄດ້ກັບຄືນ ຄລິກຂວາ ໄປແກ້ໄຂຢູ່ບ່ອນໂຕນີ້ ພິມໂຕນີ້ 90 ເດ. ບາດນີ້ເລກໂຕນີ້ມັນຢູ່ໃນ ເຮົາຢາກເອົາອອກມານອກນີ້ກໍ vertical ໂຕນີ້ກໍເອົາ -10 ເນາະ ລອງເບິ່ງ apply ມັນ ມັນຈະມານອກເນາະ ແລະ ເຮົາຢາກໂຊຂີດ ໂຕນີ້ກໍເພີ່ມຂະໜາດ 2.5 ຫາແຕ່ບໍ່ເຫັນເນາະ ໄປເບິ່ງ display ແປງຕົວຕິກ ຕິກໃສ່ດອກໄຟ ມັນຈະມີຂີດນ້ອຍໆນີ້ ໂຕນີ້ມັນຢາກຫ່າງກໍຫຍັບເຂົ້າອີກ ຫ່າງລົງເນາະ ຫ່າງລົງ ໂອເຄເນາະ ກໍຖືວ່າແລ້ວ Surface Profile ເນາະ. ບາດນີ້ເຮົາໄດ້ໜ້າດິນແລ້ວ ເຮົາມາເບິ່ງໜ້າທາງເຮົາເນາະ ລະດັບເສັ້ນແຜນການ ລະດັບເສັ້ນແຜນການເຮົານີ້ກໍຕ້ອງໄດ້ໃຊ້ຄຳສັ່ງ Profile Creation Tool ໃຫ້ເຂົ້າໄປຫາ Home ແລ້ວເລືອກເອົາ Profile ແລ້ວເລືອກເອົາໂຕທີສອງ ແລ້ວກົດໃສ່ຕາໜ່າງນີ້ ເຮົາກໍຕັ້ງຊື່ນະວ່າໂຕນີ້ແມ່ນ ຂຽນ FG ເນາະ FG Top ເດ ອັນທີໜຶ່ງເນາະ FG ມັນ Finish Ground ທີ່ Top ໜ້າທາງເຮົາ ຂອງທາງເບີທີໜຶ່ງ. ໂອເຄ ລອງເບິ່ງ ເຮົາກໍຈະມີເຄື່ອງມືໂຕນີ້ເນາະ ເຮົາກໍສາມາດກົດລູກສອນແລ້ວກໍແຕ້ມ ແຕ້ມນີ້ມັນກໍມີຫຼາຍແບບເນາະ ແຕ້ມແບບຊື່ແບບນີ້ ບາງຄົນຢາກແຕ້ມແນວສາຍສົ່ງບໍ ແຕ້ມໝາທໍ່ບໍ ແຕ້ມຄອງນີ້ ໃຊ້ໂຕນີ້ລອງເບິ່ງ. ຄັນເຮົາຊິແຕ້ມທາງນີ້ໃຊ້ໂຕໂຄ້ງນີ້ເນາະ ແລ້ວກົດ ແລ້ວກໍກົດໃສ່ຈອມໂຕນີ້ ຈຸດເລີ່ມເຮົາ ກົດໂຕນີ້ເນາະ ພະຍາຍາມບໍ່ໃຫ້ທາງມັນຂຶ້ນລົງ ຂຶ້ນລົງເນາະ ຮັກສາລະດັບຊື່ໂຕນີ້. ຄັນມັນຜ່ານດິນ ອັນນີ້ຖືວ່າມັນຈະຖືກຕັດອອກດິນ. ນີ້ສົມມຸດ ໂອເຄເນາະ ເມື່ອໄດ້ນີ້ແລ້ວກົດ Enter ເຮົາກໍຈະໄດ້ຂໍ້ມູນເນາະ ມັນຈະມີຂໍ້ມູນດິນເລີ່ມຕົ້ນເຮົາເນາະ ມີລະດັບເທົ່າໃດ ສະເຕທີ່ເທົ່າໃດເນາະ ກໍຈະມີຂໍ້ມູນກົງກ່ອງນີ້ ອາຈານກໍຈະດຶງ ຕ້ອງໄດ້ດຶງສີ່ຫຼ່ຽມ ບໍ່ແມ່ນເນາະ ດຶງຕົວດາວ ດຶງຂຶ້ນມາເນາະ ເພື່ອບໍ່ໃຫ້ມັນສັບສົນ. ໂຕນີ້ເຮົາກໍດາວ ປັບເນາະ ເພາະມັນຈະມີຊ່ວງເຂົ້າໂຄ້ງ ແລະ ອອກໂຄ້ງແມ່ນຕິ ຈຸດນີ້ນະ ເຂົ້າໂຄ້ງ ອອກໂຄ້ງ ແລ້ວມີເຊັນເຕີເນາະ ອັນນີ້ມັນເຊັນເຕີມັນ. ກໍຖືວ່າເຮົາສຳເລັດ ເນາະ. ອັນນີ້ເວົ້າເລື່ອງການຂີດເສັ້ນແຜນການ ການຂີດເນາະ. ບາດນີ້ເຮົາເລີ່ມຊິເວົ້າເລື່ອງການແກ້ເນາະ ແກ້ໄຂ. ເນື່ອງຈາກວ່າທາງເຮົານີ້ມັນພົວພັນກັບສະຫຼົບເນາະ, ຖ້າມັນເກີນ 12 ຫຼືວ່າຫຼຸດ 12 ນີ້ກໍບໍ່ປອດໄພເນາະ. ເຮົາກໍຕ້ອງໄດ້ໄປແກ້ໄຂ ກໍຄືຕ້ອງໄປເຊັກຢູ່ຕາຕະລາງ ຕົວນີ້ເນາະ ກົດໃສ່. ແລະ ເມື່ອກີ້ນີ້ເຮົາກົດນີ້ມັນມີຈັກຈຸດເນາະ, ເຈົ້າກົດນີ້ສີ່ເທື່ອ ສົມມຸດ ມີລະດັບຈຸດທີໜຶ່ງເນາະ ສະເຕເທົ່າໃດເນາະ ແລ້ວກໍແປງເປີເຊັນນີ້. ເປີເຊັນນີ້ພະຍາຍາມແກ້ໃຫ້ມັນເປັນເລກເຕັມເນາະ. 0.3 ແລ້ວແປງ ຕົວນີ້ກໍແປງໂລດເນາະ 16 ຕົວນີ້ກໍປັດເປັນ 2 ກໍໄດ້ 0.2. ພະຍາຍາມຮັກສາ ໂຄ້ງນີ້ກໍເປັນໂຄ້ງແບບໃດ? ໂຄ້ງນີ້ກໍມີແບບໂກ່ງກ່ອງແມ່ນຕິ ໂຄ້ງຂຶ້ນໂຄ້ງລົງນະ. ປັດຈຸບັນນີ້ເຂົາຂຽນວ່າກ່ອງ ເອີ້ນວ່າແຊັກ. ຄວາມຍາວເນາະ ຄວາມຍາວເທົ່າໃດ? ລັດສະໝີໂຄ້ງເທົ່າໃດ? ລັດສະໝີໂຄ້ງຢູ່ບ່ອນນີ້ເນາະ ໂຄ້ງທາງຕັ້ງ. ເພາະວ່າຂໍ້ມູນຕົວນີ້ເຂົາຂຽນວ່າ PVI ເນາະ Point Vertical Intersection ຕິ ໂຄ້ງທາງຕັ້ງ. ຖືວ່າແລ້ວເນາະ ເລື່ອງຂໍ້ມູນໂປຣໄຟ ແລະ ວິດີໂອຕໍ່ໄປເນາະ ເຮົາກໍຈະເວົ້າເລື່ອງການເພີ່ມຂໍ້ມູນເນາະ ເພີ່ມຂໍ້ມູນໂປຣໄຟເຮົາຊິເພີ່ມແນວໃດ ການອອກແບບໜ້າຕັດທາງເນາະ ເພາະວ່າຕົວນີ້ສຳຄັນ ເພາະວຽກຕົວນີ້ ຫົວຂໍ້ວິດີໂອສ່ວນໃຫຍ່ນີ້ເນາະ ອາຈານຈະເວົ້າເລື່ອງທາງກ່ອນ. ຕໍ່ໄປເຮົາກໍຈະເວົ້າຫຼາຍໆເລື່ອງອີກ. ຂໍຂອບໃຈ.